ະຫຼອດໄລຍະ 50 ປີແຫ່ງການກຳເນີດ, ເຕີບໃຫຍ່, ຂະຫຍາຍຕົວຂອງໂຮງໝໍສູນກາງ 103 ກອງທັບປະຊາຊົນລາວ ໄດ້ຜ່ານແປວໄຟສະໝໍລະພູມຂອງສົງຄາມທີ່ດຸເດືອດ, ຂ້ຽວຂາດ, ທໍລະຫົດ, ອົດທົນ ໃນການຮັບໃຊ້ປະເທດຊາດ, ຮັບໃຊ້ກອງທັບ ແລະ ຮັບໃຊ້ປະຊາຊົນລາວບັນດາເຜົ່າ ຄຽງບ່າຄຽງໄຫຼ່ກັບເຫຼົ່າຮົບອື່ນໆ. ໂຮງໝໍສູນກາງ 103 ກອງທັບປະຊາຊົນລາວ ໄດ້ປະກອບສ່ວນອັນສຳຄັນເຂົ້າໃນພາລະກິດປົດປ່ອຍຊາດ ແລະ ຍາດໄດ້ຜົນງານອັນສະຫງ່າລາສີ. ໃນນີ້ໄດ້ມີພະນັກງານແພດໝໍຫຼາຍສະຫາຍ ໄດ້ຮັບການຍ້ອງຍໍສັນລະເສີນ ແລະ ຖືກຄັດເລືອກໃຫ້ເປັນວີລະຊົນແຫ່ງຊາດ. ພວກເຂົາເຫຼົ່ານີ້ຍັງໄດ້ຂະໜານນາມວ່າເປັນແພດປະຕິວັດຢ່າງໜ້າພາກພູມໃຈ, ດັ່ງຄຳຂວັນທີ່ວ່າ ຮອຍຍິ້ມຄົນເຈັບ ຄືຄວາມສຸກແພດໝໍ 103. ກ້າວເຂົ້າສູ່ການຍຶດອຳນາດວັນທີ 23 ສິງຫາ ປີ 1975 ກອງທັບປະຊາຊົນລາວໄດ້ຍຶດເອົາໂຮງໝໍສີສະຫວ່າງວົງ ເປັນບ່ອນປິ່ນປົວພະນັກງານນັກຮົບທີ່ປະຕິບັດວຽກງານຢູ່ວຽງຈັນ, ເຊິ່ງໄດ້ປະກອບ 300 ຕຽງນອນ. ຈາກນັ້ນມາໃນວັນທີ 12 ສິງຫາ ປີ 1976 ໄດ້ປ່ຽນຊື່ໂຮງໝໍສີສະຫວ່າງວົງ ມາເປັນໂຮງໝໍທະຫານ 103 ກອງທັບປະຊາຊົນລາວ ແລະ ໄດ້ຖືເອົາວັນທີ 12 ສິງຫາ ເປັນວັນສ້າງຕັ້ງໂຮງໝໍສູນກາງ 103 ກອງທັບເຖິງປັດຈຸບັນ ປະກອບມີ 350 ຕຽງນອນ, ມີ 32 ພະແນກການຂຶ້ນກັບ, ພະນັກງານແພດໝໍສ່ວນໃຫຍ່ແມ່ນມາຈາກໂຮງໝໍ 102 ນາວິດ ເມືອງວຽງໄຊ ແຂວງຫົວພັນ. ແພດໝໍບໍ່ເກັ່ງຂານ. ພາຍຫຼັງໄດ້ຮັບການສ້າງຕັ້ງ ກໍໄດ້ຮັບການສ້າງໃຫ້ເຕີບໃຫຍ່ເປັນກ້າວໆມາ. ໃນປີ 1979 ຫາ 1988 ຕຽງນອນຄົນເຈັບໄດ້ເພີ່ມຂຶ້ນ ມີ 37 ພະແນກການ, ປະກອບວັດຖຸພາຫະນະເຄື່ອງໃຊ້ກໍທັນສະໄໝຂຶ້ນ, ລວມທັງບຸກຄະລາກອນ, ໃນນັ້ນມີຕຶກພິເສດຮັບໃຊ້ການນຳ. ຊຸມປີ 2002 ລັດຖະມົນຕີກະຊວງປ້ອງກັນປະເທດ ໄດ້ອອກຂໍ້ຕົກລົງຍົກລະດັບໂຮງໝໍ 103 ກອງທັບ ທຽບເທົ່າກັບກອງພົນ, ມີສີ່ຫ້ອງ ແລະ 44 ພະແນກການຂຶ້ນກັບ. ປີ 2006 ຫາ 2008 ເພີ່ມເປັນ 47 ພະແນກການ. ປີ 2010 ຫາ 2014 ດ້ານອຸປະກອນເຄື່ອງການແພດກໍປະກອບທັນສະໄໝຂຶ້ນ ເຊັ່ນ ຜ່າຕັດດ້ວຍກ້ອງສ່ອງ, ເຄື່ອງຈັກສ່ອງ, ສ່ອງຄອດຊອກຫາຈຸລັງແປກ, ເຄື່ອງສ່ອງກະເພາະລຳໄສ້, ຜ່າຕັດແກ້ໄຂຂໍ້ກະດູກໜີບປະສາດໄດ້ຜົນດີ, ຜ່າຕັດຕໍ່ເສັ້ນເລືອດ, ເສັ້ນປະສາດນ້ອຍໆ ໂດຍຜ່ານກ້ອງຂະຫຍາຍໄດ້ຜົນດີ ແລະ ບັນດາພະແນກບົ່ງມະຕິກໍຫຼາຍຂຶ້ນ. ພາຍໃຕ້ການຊີ້ນຳຂອງອົງຄະນະພັກກະຊວງປ້ອງກັນປະເທດ ກໍຄືກົມໃຫຍ່ພະລາທິການກອງທັບ ເປັນຕົ້ນແມ່ນອາຄານສະຖານທີ່, ເຕັກນິກວິຊາການດ້ານການແພດ, ການປະກອບເຄື່ອງມືການແພດທີ່ທັນສະໄໝ, ພາກລັດ ກໍຄືກະຊວງປ້ອງກັນປະເທດ ໄດ້ສະໜອງງົບປະມານກໍ່ສ້າງອາຄານເກົ້າຊັ້ນ ເພື່ອນຳໃຊ້ເຂົ້າໃນການປິ່ນປົວພະນັກງານນັກຮົບ ແລະ ປະຊາຊົນລາວບັນດາເຜົ່າ. ເດືອນເມສາ ປີ 2016 ໂຮງໝໍໄດ້ຍົກລະດັບຕຽງນອນຄົນເຈັບຈາກ 400 ເປັນ 600 ຕຽງນອນ, ມີສີ່ຫ້ອງ ແລະ 60 ພະແນກການ. ມາໃນປີ 2017 ໄດ້ມີການປັບປຸງການຈັດຕັ້ງ, ປະກອບມີຫ້າຫ້ອງ ແລະ ມີ 74 ພະແນກການຂຶ້ນກັບ. ໂດຍອີງໃສ່ການເຕີບໃຫຍ່ຂະຫຍາຍຕົວ ກໍໃຫ້ແພດເໝາະກັບໜ້າທີ່ການເມືອງໃນໄລຍະໃໝ່, ໂຮງໝໍ 103 ກອງທັບ ໄດ້ນຳໃຊ້ເຄື່ອງໝາຍໂລໂກ້ຂອງຕົນ ແລະ ມາໃນວັນທີ 5 ກຸມພາ 2020 ໄດ້ປະກາດໃຊ້ກາປະທັບວົງມົນໂຮງໝໍສູນກາງ 103 ກອງທັບ ຕາມຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການປ່ຽນຊື່ໂຮງໝໍ 103 ກອງທັບ ມາເປັນໂຮງໝໍສູນກາງ 103 ກອງທັບປະຊາຊົນລາວ ຕາມຂໍ້ຕົກລົງສະບັບເລກທີ 4325/ກປທ ລົງວັນທີ 7 ຕຸລາ 2020. ປັດຈຸບັນໂຮງໝໍສູນກາງ 103 ກອງທັບ ແມ່ນໂຮງໝໍຂັ້ນສຸດທ້າຍຂອງກະຊວງປ້ອງກັນປະເທດ ແລະ ໜຶ່ງໃນໂຮງໝໍສູນກາງ ຂຶ້ນກັບເຫຼົ່າຮົບເສນາຮັກ ມີເຈັດພາລະບົດບາດຕົ້ນຕໍຄື: ໜຶ່ງ ກວດພະຍາດ, ປິ່ນປົວນາຍ ແລະ ພົນທະຫານທີ່ບາດເຈັບ ແລະ ເຈັບປ່ວຍດ້ວຍພະຍາດຕ່າງໆ, ຕະຫຼອດຮອດພໍ່ແມ່ປະຊາຊົນລາວບັນດາເຜົ່າ ແລະ ຊາວຕ່າງຊາດ ຕາມນະໂຍບາຍທີ່ພັກລັດຖະບານວາງອອກ. ສອງ ວຽກງານປ້ອງກັນພະຍາດ. ສາມ ວຽກງານອົບຮົມ. ສີ່ ຄົ້ນຄວ້າວິທະຍາສາດການແພດ ເພື່ອນຳໃຊ້ເຂົ້າໃນການປິ່ນປົວພະຍາດໃຫ້ມີຄຸນນະພາບ. ຫ້າ ໄດ້ຊີ້ນຳຊ່ວຍເຫຼືອໂຮງໝໍຂັ້ນຕ່າງໆຂອງກອງທັບ ແລະ ກຽມພ້ອມພະນັກງານແພດໝໍອອກໄປປະຕິບັດໜ້າທີ່ໃນເມື່ອມີຄຳສັ່ງຈາກຂັ້ນເທິງ. ຫົກ ປະຕິບັດນະໂຍບາຍຂັ້ນສຸດທ້າຍຕໍ່ຜູ້ບາດເຈັບ, ເຈັບປ່ວຍ ແລະ ຜູ້ເສຍອົງຄະ, ເສຍຊີວິດ. ເຈັດ ເຮັດວຽກງານການພົວພັນຮ່ວມມືກັບຕ່າງປະເທດ, ພິເສດແມ່ນຮ່ວມມືກັບສາທາລະນະລັດສັງຄົມນິຍົມຫວຽດນາມ, ສາທາລະນະລັດປະຊາຊົນຈີນ, ຣັດເຊຍ ແລະ ບັນດາປະເທດອາຊຽນ, ພາກພື້ນ ແລະ ສາກົນ. ມີຫ້າຫ້ອງຂຶ້ນກັບຄື ຫ້ອງການເມືອງ, ຫ້ອງອົບຮົມຄົ້ນຄວ້າວິທະຍາສາດ, ຫ້ອງການໂຮງໝໍ, ຫ້ອງບໍລິຫານການແພດ ແລະ ຫ້ອງພະລາທິການເຕັກນິກ, ລວມມີ 74 ພະແນກການ, ມີຈຳນວນພົນ 1,239 ສະຫາຍ, ຍິງ 813 ສະຫາຍ. ດ້ານອຸປະກອນການແພດ ແລະ ເຕັກນິກການປິ່ນປົວຄົນເຈັບ, ນອກຈາກວິຊາການຈະມີຄວາມຊຳນິຊຳນານຫຼາຍແລ້ວ, ໂຮງໝໍສູນກາງ 103 ກອງທັບ ຍັງໄດ້ມີອຸປະກອນການແພດທີ່ທັນສະໄໝ ເພື່ອຊ່ວຍໃນການບົ່ງມະຕິພະຍາດໄດ້ຊັດເຈນ ແລະ ປິ່ນປົວຄົນເຈັບໃຫ້ໄດ້ປະສິດທິຜົນສູງຕື່ມອີກ. ເຊັ່ນວ່າ ພະແນກລັງສີວິທະຍາ ມີເຄື່ອງ MRI ສີ່ທີ 32 ສະໄລ, 128 ສະໄລ ແລະ ເຄື່ອງກວດມະເຮັງເຕົ້ານົມ. ພະແນກຄື້ນສຽງ ມີເຄື່ອງເອໂກຫົວໃຈ. ພະແນກວິເຄາະ ມີເຄື່ອງກວດເລືອດເຄມີ ໄຮທາຊິໂຄປັສ 6000, ເຄື່ອງກວດນ້ຳເຫຼືອງ, ເຄື່ອງກວດເລືອດ BC 580 ພັນ. ພະແນກປະສູດພະຍາດຍິງ ມີເຄື່ອງກວດມະເຮັງປາກມົດລູກ ເອເລັກໂຕຣໂພຣໂຄບ. ພະແນກຜ່າຕັດ ມີເຄື່ອງຜ່າຕັດຜ່ານທໍ່ສີ່ເຄື່ອງ, ເຄື່ອງເອັກຊະເຣ C-arm ໜຶ່ງເຄື່ອງ. ພະແນກຫົວໃຈເສັ້ນເລືອດ ມີເຄື່ອງເອັກຊະເຣເສັ້ນເລືອດໜຶ່ງເຄື່ອງ. ພະແນກລະບົບປະສາດ ມີເຄື່ອງແທກຄື້ນສະໝອງໜຶ່ງເຄື່ອງ. ຜົນງານທີ່ພົ້ນເດັ່ນດ້ານວິຊາການຂອງໂຮງໝໍສູນກາງ 103 ກອງທັບປະຊາຊົນລາວ ໃນໄລຍະ 50 ປີທີ່ຜ່ານມາມີຄື ຜ່າຕັດຜ່ານກ້ອງສ່ອງໄດ້ກ່ຽວກັບພະຍາດອັກເສບໄສ້ຕິ່ງ, ຖົງບີ, ກະເພາະຊອດ, ກະທົບທ້ອງ, ຜ່າຕັດຜ່ານກ້ອງສ່ອງແກ້ໄຂກໍລະນີກະທົບເອິກ, ມີເລືອດຄ້າງໃນໂພ້ງປອດ, ຜ່າຕັດຜ່ານກ້ອງສ່ອງຕັດກ້ອນເບົ້າຮັງໄຂ່, ຕັດມ່ານລູກນອກພົກ, ຍົກມົດລູກ, ຜ່າຕັດແກ້ໄຂບາດແຜຫົວໃຈ, ຜ່າຕັດແກ້ໄຂບາດແຜປອດ, ຜ່າຕັດລອກເຍື່ອຫຸ້ມອັກເສບເປັນໜອງ, ຜ່າຕັດພະຍາດກ່ຽວກັບຄໍໜຽງໄດ້ທຸກຊະນິດເຊັ່ນ ພະຍາດຄໍໜຽງຊຶມເບື່ອ, ຄໍໜຽງໃຫຍ່, ມະເຮັງຄໍໜຽງ, ຜ່າຕັດແກ້ໄຂສຸກເສີນໄດ້ທຸກກໍລະນີ, ທຸກພະຍາດເຊັ່ນ ກະເພາະຊອດ, ໄສ້ຕັນ, ກະທົບທ້ອງ, ກະທົບເອິກ, ກະທົບຫົວ, ກະທົບໄຂ່ຫຼັງ, ຜ່າຕັດກະດູກຫັກ, ຜ່າຕັດສະໝອງ ແລະ ເສົາສັນຫຼັງ, ສະຫຼາຍໜິ້ວໄຂ່ຫຼັງ, ໜິ້ວທໍ່ສົ່ງດ້ວຍເລເຊີ, ຜ່າຕັດປ່ຽນຂໍ້ກະດູກ, ສີດສີຍະດ້ວຍບອນລູນ ແລະ ໃສ່ສະແຕນ, ສະຫຼາຍກ້ອນເລືອດກ້າມໃນເສັ້ນເລືອດສະໝອງ, ຜ່າຕັດສັນຍະກຳຕົບແຕ່ງໃບໜ້າ, ນົມ ແລະ ໜ້າທ້ອງ. ສົມທົບກັບຊ່ຽວຊານຈີນ ສາມາດເຮັດໄດ້ບັນດາເຕັກນິກຕ່າງໆ ເຊັ່ນ ຜ່າຕັດຕັບ, ຜ່າຕັດກ້ອນເບົ້າສະໝອງດ້ວຍວິທີໄຂກະໂຫຼກຫົວ ແລະ ຜ່ານຮູດັງ, ຜ່າຕັດເສົາສັນຫຼັງຄົດມາແຕ່ກຳເນີດ, ປ່ຽນຂໍ້ກະດູກທຽມ, ໃສ່ສະແຕນຫຼອດກືນອາຫານ, ເຮັດເຕັກນິກບົ່ງມະຕິ ແລະ ປິ່ນປົວທໍ່ນ້ຳບີຕີບຕັນ ໂດຍຜ່ານກ້ອງສ່ອງທາງລະບົບລະລາຍ ERCP ແລະ ຍັງໄດ້ສົມທົບກັບຊ່ຽວຊານຫວຽດນາມ ຜ່າຕັດປູກຖ່າຍໄຂ່ຫຼັງໄດ້ 31 ກໍລະນີ ແລະ ຜ່າຕັດຜ່ານກ້ອງສ່ອງລອກເຍື່ອຫຸ້ມປອດໃນໄລຍະຕົ້ນ. ວຽກງານເຕັກນິກການແພດແມ່ນວຽກງານທີ່ສຳຄັນຂອງກົມກອງ, ໄດ້ນຳພາຊີ້ນຳພະນັກງານແພດໝໍ ກວດກາປິ່ນປົວຜູ້ບາດເຈັບ ແລະ ເຈັບປ່ວຍ, ປະຕິບັດຕາມຫຼັກການເຕັກນິກວິຊາການແພດ ເພື່ອຮັບປະກັນໃຫ້ຜູ້ບາດເຈັບ ເຈັບປ່ວຍຫາຍດີໄວ, ໂດຍປະຕິບັດຄຳຂວັນ 5 ດີ 1 ພໍໃຈ ຂອງກະຊວງສາທາລະນະສຸກວາງອອກຢ່າງເຂັ້ມງວດ. ມີຄົນເຈັບມາກວດທັງໝົດ 612,947 ກໍລະນີ, ທະຫານ 190,057 ກໍລະນີ, ປົກຄອງ 19166 ກໍລະນີ, ຄອບຄົວ 82,071 ກໍລະນີ, ປະຊາຊົນ 219,033 ກໍລະນີ, ເດັກ 35,814 ກໍລະນີ, ຕຳຫຼວດ 1,849 ກໍລະນີ, ພະສົງ 1,883 ກໍລະນີ, ຕ່າງດ້າວ 7,721 ກໍລະນີ, ນັກໂທດ 5 ກໍລະນີ, ຮັບຄົນເຈັບເຂົ້ານອນປິ່ນປົວທັງໝົດ 164,651 ກໍລະນີ, ປິ່ນປົວດີ 140,421 ກໍລະນີ, ສົ່ງໄປຕ່າງປະເທດ 419 ຄົນ, ສະເລ່ຍວັນນອນໂຮງໝໍ 4 ວັນ 1 ຄົນ 1 ປີ, ອັດຕາສ່ວນນຳໃຊ້ຕຽງນອນ 50 ຄົນ 1 ຕຽງ 1 ປີ. ວຽກງານອົບຮົມຄົ້ນຄວ້າວິທະຍາສາດ ເປັນວຽກງານໜຶ່ງທີ່ມີຄວາມສຳຄັນໃນວຽກງານການແພດ, ມີໜ້າທີ່ອົບຮົມຄົ້ນຄວ້າວິທະຍາສາດ, ສ້າງແຜນການບຳລຸງ ແລະ ກໍ່ສ້າງພະນັກງານແພດໝໍ, ພະຍາບານ ໃຫ້ມີຄວາມຮູ້ຄວາມສາມາດທາງດ້ານວິທະຍາສາດ ແລະ ເທັກໂນໂລຊີແບບຍືນຍົງໃຫ້ເປັນຮູບປະທຳ, ໂດຍຕິດພັນກັບການເຊີດຊູນ້ຳໃຈແພດປະຕິວັດຕາມມູນເຊື້ອຂອງແພດປະຕິວັດລຸ້ນກ່ອນ, ຮັບປະກັນໄດ້ວຽກງານຂຶ້ນຫ້ອງຂອງຊ່ຽວຊານໄດ້ເປັນປົກກະຕິ, ເປີດຊຸດຝຶກອົບຮົມພະຍາບານ, ນຳສົ່ງພະນັກງານໄປຝຶກອົບຮົມຢູ່ສາທາລະນະລັດປະຊາຊົນຈີນ ແລະ ສາທາລະນະລັດສັງຄົມນິຍົມຫວຽດນາມ, ເປີດກອງປະຊຸມສະຫຼຸບວຽກງານຊ່ຽວຊານສາທາລະນະລັດປະຊາຊົນຈີນ ແລະ ສາທາລະນະລັດສັງຄົມນິຍົມຫວຽດນາມສຳເລັດ, ນຳສົ່ງພະນັກງານວິຊາການເຂົ້າຮຽນຊ່ຽວຊານຂັ້ນໜຶ່ງຢູ່ ມວສ. ພະນັກງານວິຊາການແພດໄປຮ່ຳຮຽນພາຍໃນປະເທດ ແລະ ຕ່າງປະເທດ, ຝຶກອົບຮົມໄລຍະສັ້ນ, ໄລຍະຍາວຢູ່ພາຍໃນ ແລະ ຕ່າງປະເທດ ແລະ ຕິດຕາມການສິດສອນນັກສຶກສາວິທະຍາຄານການແພດກອງທັບ ແລະ ພະນັກງານໂຮງໝໍອື່ນ ມາລົງຝຶກງານຢູ່ໂຮງໝໍສູນກາງ 103 ກອງທັບ. ວຽກງານຫ້ອງການເປັນເສນາທິການໃຫ້ຄະນະພັກຄະນະບັນຊາ, ເປັນຕົ້ນແມ່ນການພົວພັນປະສານສົມທົບກ່ຽວກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ມີຄວາມສະຫງົບປອດໄພ 100%, ຈັດຕັ້ງປະຕິບັດວຽກງານຄຸ້ມຄອງໂສດນອນຫໍພັກ, ວຽກງານຈັດສັນບ່ອນຈອດລົດ, ວຽກງານເປັນລະບຽບຮຽບຮ້ອຍ, ສະອາດຈົບງາມ, ທັງຮັບປະກັນຊີວິດການເປັນຢູ່ຂອງຄະນະຊ່ຽວຊານ. ວຽກງານພະລາທິການເຕັກນິກ ແມ່ນວຽກງານໜຶ່ງທີ່ສຳຄັນໃນການຮັບປະກັນທາງດ້ານພະລາທິການເຕັກນິກຮອບດ້ານໃຫ້ແກ່ກົມກອງ, ເອົາໃຈໃສ່ປັບປຸງບູລະນະຕຶກອາຄານສະຖານທີ່, ພາຫະນະຮັບໃຊ້, ປັບປຸງຊີວິດການເປັນຢູ່, ໂດຍສະເພາະແມ່ນເນັ້ນໜັກໃສ່ວຽກງານຜະລິດກະສິກຳ ສີ່ປູກສີ່ລ້ຽງ ຕາມສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດທີ່ວາງອອກ, ເປັນຕົ້ນແມ່ນວຽກງານແຜນການການເງິນ, ວຽກງານກໍ່ສ້າງຄຸ້ມຄອງຊັບສິນ, ວຽກງານເຕັກນິກພາຫະນະ, ວຽກງານອຸປະໂພກບໍລິໂພກ, ວຽກງານເຊື້ອໄຟ ແລະ ວຽກງານຜະລິດກະສິກຳ. ວຽກງານພົວພັນກັບຕ່າງປະເທດ ແມ່ນໄດ້ປະຕິບັດວຽກງານຕາມທິດຊີ້ນຳຂອງຂັ້ນເທິງ, ສືບຕໍ່ປະຕິບັດຕາມແນວທາງການຕ່າງປະເທດຂອງພາກລັດ, ກໍຄືກະຊວງປ້ອງກັນປະເທດທີ່ໄດ້ວາງອອກ ແລະ ຊີ້ນຳ, ໂດຍສະເພາະແມ່ນການຮ່ວມມືດ້ານວິຊາການແພດ, ໃນການຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ ສາທາລະນະລັດສັງຄົມນິຍົມຫວຽດນາມ, ສະຫະພັນຣັດເຊຍ, ສາທາລະນະລັດປະຊາຊົນຈີນ ແລະ ກຸ່ມບັນດາປະເທດສະມາຊິກອາຊຽນ ໃນການພັດທະນາເຕັກນິກວິຊາການ. ຜ່ານການປະຕິບັດໜ້າທີ່ອັນໜັກໜ່ວງຂອງພະນັກງານນັກຮົບຂອງໂຮງໝໍສູນກາງ 103 ກອງທັບໃນແຕ່ລະໄລຍະ, ພັກ ແລະ ລັດຖະບານຈຶ່ງໄດ້ໃຫ້ການຍ້ອງຍໍສັນລະເສີນຢ່າງສົມກຽດເຊັ່ນ: ຫຼຽນໄຊອິດສະຫຼະຊັ້ນສອງ ສີ່ໜ່ວຍ, ຫຼຽນໄຊອິດສະຫຼະຊັ້ນສາມ ແປດໜ່ວຍ, ຫຼຽນໄຊແຮງງານຊັ້ນສອງ 100 ໜ່ວຍ, ຫຼຽນໄຊແຮງງານຊັ້ນສາມ 285 ໜ່ວຍ, ຫຼຽນມິດຕະພາບກຳປູເຈຍ ໜຶ່ງໜ່ວຍ, ຫຼຽນກາແຮງງານ 378 ໜ່ວຍ, ຫຼຽນໄຊພີລະອາດຫານຊັ້ນສອງ ສາມໜ່ວຍ, ຫຼຽນໄຊພີລະອາດຫານຊັ້ນສາມ 45 ໜ່ວຍ, ໃບຍ້ອງຍໍ 206 ໃບ, ຫຼຽນໄຊການລະນຶກ 70 ປີ 822 ສະຫາຍ. ຕະຫຼອດໄລຍະແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງໂຮງໝໍ 103 ກອງທັບ ໄດ້ສະແດງໃຫ້ເຫັນວ່າ ພະນັກງານແພດໝໍທຸກຄົນ ຍາມໃດກໍເຊື່ອໝັ້ນຕໍ່ການນຳພາຂອງພັກ ແລະ ມີຄວາມຫ້າວຫັນໃນການເຄື່ອນໄຫວປະຕິບັດໜ້າທີ່ວິຊາສະເພາະຂອງຕົນຢ່າງສຸດກົກສຸດປາຍ, ມີນ້ຳໃຈເສຍສະຫຼະອັນສູງສົ່ງເພື່ອປະເທດຊາດ, ເພື່ອການນຳພັກລັດ ແລະ ພະນັກງານນັກຮົບ, ຕະຫຼອດຮອດປະຊາຊົນບັນດາເຜົ່າ. ຄະນະອຳນວຍການຕະຫຼອດຮອດພະນັກງານນັກຮົບ, ແພດໝໍທຸກຄົນ, ແຕ່ລະຍຸກ, ແຕ່ລະສະໄໝ ໄດ້ພ້ອມກັນສູ້ຊົນ, ບຸກບືນຜ່ານຜ່າທຸກຄວາມຫຍຸ້ງຍາກນານາປະການ ເພື່ອປະຊາຊົນລາວບັນດາເຜົ່າໃຫ້ມີສຸຂະພາບແຂງແຮງ, ພ້ອມກັນເຮັດສຳເລັດໜ້າທີ່ທີ່ພັກລັດ ແລະ ປະເທດຊາດມອບໝາຍໃຫ້, ມີຜົນງານອັນໃຫຍ່ຫຼວງຕໍ່ປະເທດຊາດ, ຕໍ່ກອງທັບ, ຕໍ່ປະຊາຊົນລາວ ດ້ວຍຄວາມຮັບຜິດຊອບຢ່າງສູງ ໃນການເຄື່ອນໄຫວປະຕິບັດໜ້າທີ່ວຽກງານ. ສືບຕໍ່ຝຶກຝົນຫຼໍ່ຫຼອມໃຫ້ນາຍ ແລະ ພົນທະຫານ, ພະນັກງານແພດໝໍໃນທົ່ວໂຮງໝໍສູນກາງ 103 ກອງທັບ ໃຫ້ມີຄວາມຮູ້, ຄວາມສາມາດ, ພັດທະນາຕົນເອງໃຫ້ກາຍເປັນແພດປະຕິວັດ, ສົມກັບເປັນນັກຮົບຊຸດຂາວຂອງພັກ, ຄືດັ່ງຄຳຂວັນທີ່ວ່າ ຮອຍຍິ້ມຄົນເຈັບຄືຄວາມສຸກແພດໝໍ 103. ມີຈັນຍາບັນ ຍິ້ມແຍ້ມແຈ່ມໃສ ສ້າງຄວາມໝັ້ນໃຈໃຫ້